ໄປເລາະຕະຫຼາດຍົມມະລາດກັນ. ຊາເລັນໃຊ້ເງິນ 3 ລ້ານກີບຕໍ່ເດືອນ ເລີ່ມຕົ້ນມື້ແລກ. ຕົ້ນເດືອນແບບນີ້ກະຊິພາກັນຊື້ເຄື່ອງເຂົ້າຕູ້ເຢັນ ຕຸນໄວ້ສອງສາມມື້ອອກຕະຫຼາດເທື່ອໜຶ່ງ ເພາະວ່າຈາກທີ່ພັກໄປຕະຫຼາດກະປະມານ 6 ກິໂລ. ຊ່ວງນີ້ອາກາດກະຮ້ອນຫຼາຍແດ່ ນ້ຳມັນກະແພງ ແພງ ແພງຍັງບໍ່ພໍ ຍັງບໍ່ມີຂາຍອີກ. ຖ່າຍຄລິບໄປນຳ ດຽວຈະມາຕອບຜູ້ນີ້ໄປນຳ. ເພິ່ນຖາມວ່າຜົວເຮັດວຽກຫຍັງ ແລ້ວເຈົ້າເດເຮັດວຽກຫຍັງ? ຕອບເປັນວິດີໂອໃຫ້ແດ່. ຕອນນີ້ສາມີຂອງພໍ່ແມ່ເຮັດວຽກຢູ່ບໍລິສັດເຂື່ອນໄຟຟ້າແຫ່ງໜຶ່ງ. ຢູ່ນີ້ເພິ່ນກະດີດີເດ້ ທີ່ພັກເພິ່ນກະມີໃຫ້ຟຣີ ນ້ຳໄຟກະຟຣີ ນ້ຳດື່ມກະຍັງຟຣີອີກ. ແຖມເວລາໄປວຽກເພິ່ນກະຍັງມີລົດຮັບສົ່ງ ເຮົາບໍ່ຕ້ອງໃຊ້ນ້ຳມັນລົດເຮົາໄປເອງ. ສ່ວນພອນຕອນນີ້ແມ່ນລາອອກຈາກວຽກປະຈຳໄດ້ປະມານປີກວ່າແລ້ວ. ອີກ 2 ເດືອນກະຊິຄົບຮອບ 2 ປີທີ່ລາອອກຈາກວຽກປະຈຳ. ອາຊີບທີ່ເຮັດຕອນນີ້ກະແມ່ນເປັນແມ່ຄ້າອອນລາຍ. ຈານເທົ່າໃດ? ເດືອນນີ້ກະຕັ້ງໃຈວ່າຈະເຮັດຊາເລັນໃຊ້ເງິນບໍ່ເກີນເດືອນລະ 3 ລ້ານກີບ. ໃນຍຸກເສດຖະກິດທຸກຢ່າງໂຄດແພງແບບນີ້ ທຸກຄົນວ່າຈະລອດບໍ່? ເລີ່ມຕົ້ນດ້ວຍມື້ແລກ ຊື້ໝາກເຜັດຖົງນີ້ 10,000 ກີບ ແລ້ວກະພາກັນຍ່າງເລາະເບິ່ງຕໍ່ວ່າຊິຊື້ຫຍັງ. ທຸກຄົນຮູ້ບໍ່? ຍາກກວ່າການຫາເງິນກະຄືຫາຫຍັງກິນແລງນີ້ລະເນາະ. ແຕ່ລະມື້ກະເອົາແຕ່ຖາມກັນວ່າມື້ແລງຊິກິນຫຍັງ ມື້ແລງຊິກິນເຂົ້າກັບຫຍັງ ກະບໍ່ຮູ້ ບໍ່ຮູ້ໃຜກະຍ່າງໄປຍ່າງມາ ພໍດີມາເຫັນໜໍ່ໄມ້ອັນນີ້ ຄຶດຢາກມາດົນແລ້ວ ໜໍ່ໄມ້ສົດໆແບບນີ້ນະ. ພອນກະຈັດໄປໜຶ່ງຖົງ 25,000 ກີບ. ໄດ້ໜໍ່ໄມ້ແລ້ວກະຊິໄປຍ່າງເລາະຫາຜັກຄະໄປແກງໃສ່ກ່ອນເດີບາດນີ້. ຜັກຄະນີ້ແມ່ນມັດ 5,000 ກີບ. ໃຜທີ່ມັກອາຫານບ້ານໆ ແນະນຳຕະຫຼາດນີ້ເລີຍເດີທຸກຄົນ. ລາຄາກະໂຄດຖືກເລີຍໃດ໋. ຄືຢູ່ບ້ານພອນນີ້ຢ່າງລະ 5,000 10,000 ນີ້ຫາຍາກແລ້ວ. ແຕ່ວ່າອັນນີ້ເຕັມຈານ ບາງຢ່າງກະ 5,000 ບາງຢ່າງກະ 10,000 20,000 ນີ້ບໍ່ຄ່ອຍມີ. ລວມໆແລ້ວກະໂອເຄ. ຕະຫຼາດນີ້ແມ່ນຕະຫຼາດຍົມມະລາດຢູ່ແຂວງຄຳມ່ວນ. ອາຫານກະແມ່ນສົດໃໝ່ທຸກມື້ ເຂົາເຈົ້າໄປຫາມາຂາຍເອງ ຖາມເຂົາເຈົ້າແລ້ວ. ໄດ້ໜໍ່ໄມ້ກັບຜັກຄະແລ້ວກະຊິມາຫາກະດູກໄປແກງໃສ່. ຄັນວ່າແກງແຕ່ໜໍ່ໄມ້ຢ່າງດຽວມັນກະບໍ່ແຊບຫັ້ນນາ. ຊື້ກະດູກເບິດໄປ 40,000. ບາດສຸດທ້າຍຍ່າງໄປຍ່າງມາ ສາມີກະເວົ້າວ່າ ຂາມັດໜຶ່ງເດີ ຂ້ອຍຢາກ ຂ້ອຍຢາກ. ໂອເຄ ຈັດໄປ ຂາໜຶ່ງມັດ 10,000 ກີບ. ແຕງຖົງໃຫຍ່ໆແບບນີ້ນະ ຖົງ 10,000 ກີບເດີ. ເບິ່ງແມ່ດອກກະຈຽວກະໃໝ່ໆອ່ອນໆຊະ. ແລ້ວກະມາຊື້ຢານາງກັບເຄື່ອງແກງໜໍ່ໄມ້ ເບິດໄປ 15,000 ກີບ. ສຸດທ້າຍໄປແວ່ຊື້ກ້ວຍອີກ 20,000. ນີ້ກະຄືທັງເບິດທີ່ເຮົາຊື້ໃນມື້ນີ້. ລວມໆງົບທັງເບິດຂອງມື້ນີ້ແມ່ນເບິດໄປ 135,000. ໄດ້ເຄື່ອງສ່ຳນີ້ທຸກຄົນວ່າໂອເຄບໍ່? ຊື້ເຄື່ອງຊື້ຂອງອີ່ຫຍັງແລ້ວ ແລ້ວກະພາກັນກັບຫ້ອງເດີບາດນີ້. ຊາເລັນໃຊ້ເງິນເດືອນລະ 3 ລ້ານກີບ. ງົບຂອງການລົງຕະຫຼາດມື້ແລກໝົດໄປ 135,000. ດຽວພອນມາຕໍ່ຄລິບໃຫ້ເດີທຸກຄົນ. ຄລິບນີ້ຂໍໂຕໄປກ່ອນ. ບາຍບາຍ.